ຫຼາຍຄົນໃນນະຄອນຫຼວງວຽງຈັນແຕກຕື່ນກັນກາງເດິກ ລະຫວ່າງ 1 ໂມງຫາ 4 ໂມງເຊົ້າ ໄດ້ຍິນສຽງວຶນໆວັນໆ ຄິດວ່າເຜິ້ງຍ້າຍຮັງ ທີ່ຈິງແລ້ວບໍ່ແມ່ນ ແມ່ນກອງທັບປະຊາຊົນລາວກຳລັງຝຶກຊ້ອມບິນໂດຣນໂຊງານສະແດງວັນຊາດທີ 2 ທັນວານີ້ເອງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍ. ທ່ານຜູ້ຊົມ, ເລື່ອງລາວມື້ນີ້ກໍຄືຢາກຈະນຳສະເໜີໃຫ້ກັບບັນດາ FC ແຟນຄລັບໄດ້ຮັບໄດ້ຮູ້ເຖິງການເຄື່ອນໄຫວ. ຫຼາຍຄົນຕື່ນຕະໜົກຕົກໃຈໃນຄ່ຳຄືນທີ່ຜ່ານມານີ້ເນາະ, ແຕ່ວ່າຫຼາຍຄົນ ຄັນກໍລະນີວ່າຫຼິ້ນໂຊຊຽວກໍໜ້າຈະເຫັນແລ້ວ, ເຫັນຫຼາຍພອກຫຼາຍເພຈເພິ່ນອອກມາບອກຮຽບຮ້ອຍວ່າ ໃນມື້ຄືນນີ້ເວລາ 1 ໂມງຫາ 4 ໂມງເຊົ້ານັ້ນ ຈະມີເຫດການອີ່ຫຍັງເກີດຂຶ້ນ, ບ້ານເຮົາຈະພາກັນເຮັດອີ່ຫຍັງ. ບາງຄົນກໍຮູ້, ແຕ່ຍັງອີກຫຼາຍໆຄົນບໍ່ຮູ້. ບາດນອນຢູ່ຊື່ໆ ປະມານທ່ຽງຄືນຂຶ້ນໄປ ໄດ້ຍິນສຽງວຶ້ງວັງ ວຶ້ງວັງ ວຶ້ງວັງຢູ່ ທ່ານຜູ້ຊົມ FC ແຟນຄລັບ. ຫຼາຍຄົນກໍຕື່ນຕະໜົກຕົກໃຈ ແມ່ນອີ່ຫຍັງ ປົກກະຕິບໍ່ໄດ້ຍິນນາ ທ່ານຜູ້ຊົມ. ແລະ ທີ່ຈິງແລ້ວແມ່ນເຫດການນີ້ເປັນສ່ວນໜຶ່ງຂອງການກະກຽມ, ເປັນສ່ວນໜຶ່ງຂອງການກະກຽມ ຈະສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ປີນີ້ເປັນປີທີ່ຍິ່ງໃຫຍ່ທີ່ສຸດ. ກອງທັບ ແລະ ປະເທດລາວຂອງພວກເຮົາ ພາກັນລະດົມພະລະກຳລັງຄວາມສາມາດມີເທົ່າໃດ ຊັດໃຫ້ມັນອອກມາໝົດເນາະ. ແລ້ວມື້ຄືນນີ້ໄດ້ຍິນສຽງຄືເຜິ້ງບິນ ຄືຕໍ່ບິນຍ້າຍຮັງນີ້ ມັນບໍ່ແມ່ນສຽງອີ່ຫຍັງເດີ, ເປັນສຽງກອງທັບລາວຝຶກບິນໂດຣນເພື່ອງານການສະແດງ. ຂໍບອກໄດ້ເລີຍວ່າ ການບິນໂດຣນຂອງກອງທັບລາວເຮົາຄັ້ງນີ້ ຄືການບິນໂດຣນຄັ້ງຍິ່ງໃຫຍ່ທີ່ສຸດ ຕັ້ງແຕ່ເຄີຍບິນໂດຣນໂຊຢູ່ໃນປະເທດລາວເຮົາມາ. ອັນວ່າຢູ່ໃນບຶງທາດຫຼວງ, ອັນວ່າຢູ່ໃນທາດຫຼວງວ່າໃຫຍ່ແລ້ວ ກໍຍັງບໍ່ທໍ່ຢູ່ທີ່ປະຕູໄຊ, ແຕ່ງານປະຕູໄຊວ່າບິນໂດຣນຫຼາຍທີ່ສຸດໃນປະເທດລາວແລ້ວ, ແຕ່ກໍຍັງບໍ່ທໍ່ຈະບິນໂດຣນໃນວັນທີ 2 ທັນວາທີ່ຈະມາເຖິງໃນວັນຊາດຂອງພວກເຮົານີ້ ມັນຈະຍິ່ງໃຫຍ່ ແລະ ເປັນຕາຕື່ນຕະໜົກຕົກໃຈຂະໜາດໃດ. ຢາກໃຫ້ FC ແຟນຄລັບໄປຊົມຄລິບນີ້ພ້ອມໆກັນເນາະ ວ່າມັນຈະເປັນແນວໃດ. ຂ້ອຍເຊື່ອແນ່ວ່າເບິ່ງສະເພາະຮູບລັກພາຍນອກ ໂດຣນນີ້ ໂອ້ຍ ບໍ່ຕ່ຳກວ່າ ຂ້ອຍເບິ່ງຫຼັກໝື່ນບໍ ຂ້ອຍເບິ່ງໄດ້ຫຼັກໝື່ນ ອາດຈະໝື່ນກວ່າໆຊ້ຳເນາະ. ການໂຊວົງແຫວນຂອງໂລກ, ວົງແຫວນທາງຊ້າງເຜືອກ, ການໂຊໜ່ວຍໂລກ, ໂຊອີ່ຫຍັງຕ່າງໆ ແລ້ວກະສັນຍະລັກຂອງປະເທດ ບໍ່ວ່າຈະເປັນທຸງຊອກ, ທຸງຊາດ, ທຸງພັກ, ໂອ້ຍ ສັນຍະລັກນະຄອນຫຼວງວຽງຈັນ ມັນຈະມີຢູ່ໃນນີ້ໝົດ. ໃຫ້ທຸກຄົນໄປຊົມຄລິບນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມກັນເລີຍ. ອັນນີ້ຄືຮູບພາບທີ່ຂ້ອຍສາມາດລວບລວມເອົາມາໄດ້ ແລະ ມີຄລິບວິດີໂອຫຼຸດອອກມາ 2-3 ວິນາທີ ເຊິ່ງຂ້ອຍກໍຮີບຮ້ອນເອົາມາແຈ້ງຂ່າວໃຫ້ປະຊາຊົນລາວຂອງພວກເຮົາຈົ່ງພາກພູມໃຈໃນປະເທດລາວປີ 2025 ນີ້. ເຖິງແມ່ນວ່າປະເທດເຮົາອາດຈະພັດທະນານ້ອຍກວ່າຜູ້ອື່ນ, ຊ້າກວ່າຜູ້ອື່ນ, ແຕ່ວ່າມີມາເຖິງທຸກວັນນີ້ນະ, ເຮົາມີປະເທດໃຫ້ເຮົາຢືນຢູ່ເນາະ, ເຮົາມີຊື່ມີສຽງວ່າເຮົາເປັນຄົນລາວ, ດີກວ່າເຮົາຈະໄປເສຍຊາດໃຫ້ກັບປະເທດອື່ນ, ໃຫ້ກັບເມືອງອື່ນ. ຜືນແຜ່ນດິນອັນນ້ອຍນິດນີ້ ເຮົາກໍຍັງພາກພູມໃຈ ແລະ ເຮົາກໍພາກພູມໃຈ, ເຮົາສາມາດຢືນຢັດມາເຖິງ 50 ປີ. ຢ່າງນ້ອຍໆ ເຮົາກໍມີທີ່ທຳກິນ, ຢ່າງນ້ອຍໆ ເຮົາກໍມີກະຕອບມີກະຕູບໃຫ້ເຮົາຢູ່, ດີກວ່າເຮົາຈະໄປສົ້ນໄປຂໍຢູ່ໃນດິນແດນຂອງຜູ້ອື່ນ. ອັນນີ້ຄືຄວາມພາກພູມໃຈເນາະ. ການນຳພາຂອງພັກຂອງລັດຂອງພວກເຮົາກໍບໍ່ທຳມະດາ, 50 ປີທີ່ຜ່ານມາ ຜ່ານຜ່າອຸປະສັກຕ່າງໆນານາ, ເຖິງວ່າເຮົາບໍ່ມີທາງອອກສູ່ທະເລ, ແຕ່ປັດຈຸບັນນີ້ພັກລັດເຮົາກໍຜັກດັນຈາກແລນລັອກກາຍເປັນແລນລິ້ງ, ແລ້ວກໍກອງທັບປະຊາຊົນລາວຂອງພວກເຮົາກໍເຕີບໃຫຍ່ຂະຫຍາຍຕົວໄປຕາມການນຳພາຂອງພັກຂອງລັດ, ເຮັດໃຫ້ປະຊາຊົນນອນອຸ່ນ ນອນຫຼັບແບບສະບາຍອົກສະບາຍໃຈ. ເກີດຕຸ້ມຕ້າມຂຶ້ນມາຢູ່ຊາຍແດນ, ກອງກຳລັງທະຫານຂອງເຮົາເຂົ້າຈັດການບໍ່ເກີນ 2-3 ມື້, ແຈບມັບ ມິດງຽບ, ເຊິ່ງແຕກຕ່າງຈາກຊາດອື່ນວ່າເພິ່ນມີກອງກຳລັງທີ່ໃຫຍ່ຫຼວງແຂງແກ່ງທີ່ສຸດໃນອາຊຽນ, ແຕ່ຈັດການເລື່ອງເລັກໆກໍຍັງບໍ່ໄດ້, ກາຍໃຫ້ເປັນເລື່ອງໃຫຍ່ແກ່ຍາວກັນມາຫຼາຍຟ້າຫຼາຍປີ. ທ່ານຜູ້ຊົມ FC ແຟນຄລັບ ຈົ່ງໝັ້ນໃຈໃນກອງທັບປະຊາຊົນລາວ, ຈົ່ງໝັ້ນໃຈໃນການນຳພາຂອງພັກຂອງພວກເຮົາ. ອັນນີ້ຄືເນາະ ຄືການເຄື່ອນໄຫວລ່າສຸດ. ທຳອິດນີ້ຂ້ອຍບໍ່ຄິດບໍ່ຝັນວ່າຈະມີການບິນໂຊໂດຣນໃນວັນຊາດທີ 2 ທັນວານີ້. ຂ້ອຍກໍຄິດວ່າ ຂ້ອຍກໍໄປເບິ່ງກອງທັບລາວເນາະ, ກອງທັບບົກ ກອງທັບອີ່ຫຍັງຕ່າງໆ ພາກັນກະກຽມຝຶກຊ້ອມສວນສະໜາມນັບມື້ນັບ ມີມາດຕະຖານໃກ້ຄຽງກັບກອງທັບຈີນດ້ວຍຊ້ຳໄປ. ຫຼາຍຊາດກໍຍ້ອງຍໍ ໂອ້ ງາມແທ້ ງາມແທ້ ວ່າຊັ້ນເດ. ທີ່ຈິງແລ້ວກອງທັບລາວຂອງພວກເຮົາຄືເປັນເສືອຊ້ອນເລັບ. ໂຊທີ່ຍິ່ງໃຫຍ່ທີ່ສຸດຍັງອີກສອງໂຊ ຍັງບໍ່ທັນຄ່ອຍເປີດເຜີຍ. ອັນໜຶ່ງມາກອງທັບອາກາດ ກຳລັງຝຶກຝົນຫຼໍ່ຫຼອມ, ດຽວເອົາໄວ້ຄລິບໜ້າຈະມານຳສະເໜີ. ອັນທີສອງມາກອງທັບໂດຣນ, ເພາະວ່າບ້ານເຮົາມີກອງທັບໂດຣນແລ້ວເດ້, ມີໂດຣນເປັນຂອງຕົນເອງ, ສາມາດຜະລິດໂດຣນທາງການທະຫານເປັນທີ່ລຽບຮ້ອຍແລ້ວ. ແຕ່ວ່າການມາບິນໂຊໂດຣນຄັ້ງນີ້ອາດຈະບໍ່ແມ່ນໂດຣນທາງການທະຫານ, ເພາະວ່າມັນມີຫຼາຍເກີນໄປ, ບ້ານເຮົາຍັງບໍ່ທັນຜະລິດໄດ້ຫຼາຍປານນັ້ນດອກ, ສູງສຸດກໍໜ້າຈະມີ 100 ກວ່ານີ້ແຫຼະ. ແຕ່ອັນນີ້ໜ້າຈະເອົາໂດຣນທາງການສະແດງເຂົ້າມາຮ່ວມແຈມນຳ, ມັນກໍເລີຍກໍ່ໃຫ້ເກີດເນາະ ປະຊາຊົນແຕກຕື່ນຮືຮາ, ບາງຄົນກໍດີອົກດີໃຈທີ່ໄດ້ເຫັນແບບນີ້, ເກີດມາບໍ່ເຄີຍເຫັນວ່າຊັ້ນເດ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ແຫຼະ, ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ສຳລັບຄລິບນີ້ຂໍກ່າວລາທ່ານຜູ້ຊົມໄປກ່ອນ, ສະບາຍດີ.